ສະບາຍດີ. ວັນນີ້ຂ້າພະເຈົ້າກໍຈະມາສອນວິທີການເຂົ້າລະບົບ WePay ໂດລາເນາະ, ເຊິ່ງມີບາງຄົນທີ່ວ່າຍັງເຂົ້າມາແລ້ວຍັງບໍ່ເຂົ້າໃຈເນາະວ່າວິທີເຂົ້າເປັນແບບໃດນະ, ຄືໄປຫຼົງກົດສະໝັກໃໝ່ ທັງໆທີ່ຕົວເອງໄດ້ສະໝັກໄວ້ແລ້ວຫັ້ນນະ, ກໍເລີຍວ່າເຮັດຄລິບໂຕນີ້ນີ້ຂຶ້ນມາເພື່ອເປັນການທີ່ວ່າແນະນຳອີກເທື່ອໜຶ່ງເນາະ. ກ່ອນອື່ນເຮົາກໍເຂົ້າແອັບ WePay ໂດລານີ້ເລີຍ, ໂຕສີຂາວເນາະ, ກົດເຂົ້າໄປ ແລ້ວເຮົາຈະເຫັນໄດ້ວ່າມັນຈະເປັນໜ້າຕ່າງໃສ່ລະຫັດສະມາຊິກເນາະ ແລ້ວກໍລະຫັດຜ່ານ. ຄືລະຫັດສະມາຊິກນີ້ຈະເປັນລະຫັດທີ່ວ່າເຮົາໄດ້ຈາກການເຮົາສະໝັກ. ເມື່ອເຮົາສະໝັກແລ້ວມັນຈະມີເລກ ທາງລະບົບມັນແຈ້ງຂຶ້ນມາວ່າລະຫັດໂຕນັ້ນລະເປັນລະຫັດສະມາຊິກຂອງເຮົາ. ເຊິ່ງຂອງຂ້າພະເຈົ້າກໍຈະມີ 15151 ນີ້ເນາະ. ສ່ວນລະຫັດຜ່ານ, ລະຫັດຜ່ານນີ້ເປັນລະຫັດທີ່ເຮົາຕັ້ງເອງຕອນທີ່ວ່າເຮົາສະໝັກ. ແລ້ວບັດນີ້ນີ້ ຖ້າລະວ່າເຮົາສະໝັກແລ້ວເຮົາແຄປຈໍໄວ້ຫັ້ນນະ, ຄືຖ້າລະວ່າເຮົາຢ້ານລືມຫັ້ນນະ ເຮົາແຄປຈໍໄວ້. ແຕ່ຖ້າລະວ່າເຮົາຈື່ແລ້ວ ເຮົາກໍໃສ່ລະຫັດເຂົ້າໄປເລີຍ. ຂອງຂ້າພະເຈົ້າເນາະ ເປັນ ໂອເຄ ເຮົາກໍເຂົ້າໄປ. ມັນອາດຈະຊ້າໜ້ອຍໜຶ່ງເນາະ ເພາະວ່າເນັດຄ່ອນຂ້າງທີ່ວ່າຢາກຊ້າແດ່. ດັ່ງນັ້ນ ຖ້າລະວ່າເນັດຂອງທ່ານໃດໄວເນາະ ມັນກໍຈະໄວຄືກັນ. ກໍເມື່ອເນັດມັນໄດ້ເນາະ ແລ້ວມັນກໍຈະອອກມາໜ້າຕ່າງຫຼັກເລີຍ. ກໍງ່າຍໆແບບນີ້ແຫຼະ. ຄືບາງຄົນເນາະທີ່ວ່າຫຼົງ ແບບລັກສະນະວ່າຫຼົງ ຂໍອະນຸຍາດອອກກ່ອນເນາະ. ຄືສະໝັກແລ້ວ ແຕ່ມາຫຼົງເຂົ້າອັນລົງທະບຽນໃໝ່. ຄືລົງທະບຽນນີ້ນະ ຖ້າລະວ່າເຈົ້າຄລິກໄປລົງທະບຽນ ມັນຈະເປັນລັກສະນະວ່າໃຫ້ເຈົ້າລົງທະບຽນໃໝ່. ດັ່ງນັ້ນເຈົ້າບໍ່ຕ້ອງລົງທະບຽນເນາະ, ຄືເອົາລະຫັດທີ່ວ່າລະຫັດສະມາຊິກທີ່ເຈົ້າໄດ້ຫັ້ນນະ ມາໃສ່ລະບົບໂຕນີ້ເລີຍ ແລ້ວກະເອົາລະຫັດຜ່ານມາໃສ່ ແລ້ວກະເຂົ້າລະບົບ ຄລິກເຂົ້າໄປເລີຍ. ແບບນີ້ກະງ່າຍໆເລີຍເຈົ້າ.